ະຊົນສູງສຸດ, ເປັນຊຸດບຸກເບີກໃນການສ້າງຕັ້ງຄະນະສານປົກຄອງຢູ່ສານປະຊາຊົນ, ຮັບຜິດຊອບຈັດຝຶກອົບຮົມ ແລະ ເປັນຜູ້ຝຶກບັນຍາຍໃນຫົວຂໍ້ຕ່າງໆ. ສານປະຊາຊົນແຂວງໄຊສົມບູນ ໄດ້ຈັດກອງປະຊຸມປະເມີນຜົນການຈັດຕັ້ງປະຕິບັດວຽກງານຂອງພະນັກງານລັດຖະກອນປະຈຳປີ 2024 ໃນວັນທີ 22 ພະຈິກ 2024 ທີ່ຜ່ານມາ ທີ່ຫ້ອງປະຊຸມຂອງຕົນ ໂດຍການເປັນປະທານຂອງທ່ານນາງ ເພັດສະໄໝ ໂພໄຊຍະວົງ ຄະນະປະຈຳພັກແຂວງ, ປະທານອົງການກວດກາພັກລັດແຂວງໄຊສົມບູນ, ມີທ່ານ ເຈີຢາ ເຊຍຢິງຢາງ ຮອງປະທານສານປະຊາຊົນແຂວງໄຊສົມບູນ, ຄະນະປະເມີນພະນັກງານຂັ້ນແຂວງ, ຫົວໜ້າ, ຮອງຫົວໜ້າຂະແໜງ ພ້ອມດ້ວຍພະນັກງານລັດຖະກອນພາຍໃນສານປະຊາຊົນແຂວງເຂົ້າຮ່ວມ. ໃນກອງປະຊຸມ, ປະທານໄດ້ມີຄຳເຫັນຊີ້ນຳຕໍ່ກອງປະຊຸມ. ທ່ານໄດ້ຍົກໃຫ້ເຫັນເຖິງຄວາມສຳຄັນຂອງການປະເມີນ ເພື່ອຊອກໃຫ້ເຫັນບຸກຄົນດີເດັ່ນໃນການປະຕິບັດໜ້າທີ່ວຽກງານ, ຜົນສຳເລັດ ແລະ ຄວາມຮັບຜິດຊອບຂອງແຕ່ລະບຸກຄົນ, ດ້ານຄວາມຮູ້ຄວາມສາມາດ, ປະສົບການດ້ານວິຊາສະເພາະ ແລະ ຜົນສຳເລັດຂອງການປະຕິບັດໜ້າທີ່ວຽກງານ ເພື່ອເປັນການຢັ້ງຢືນກຳນົດເຂົ້າໃນຕຳແໜ່ງງານໃນຕໍ່ໜ້າ. ຖ້າຫາກຜູ້ຖືກປະເມີນຢູ່ໃນລະດັບດີຫຼາຍ ຫຼື ດີ, ຈະໄດ້ຮັບການຍ້ອງຍໍ ແລະ ຖືເປັນເງື່ອນໄຂໜຶ່ງໃນການພິຈາລະນາບັນຈຸຊັບຊ້ອນເຂົ້າໃສ່ຕຳແໜ່ງງານທີ່ສຳຄັນ ແລະ ພັດທະນາໃຫ້ເປັນພະນັກງານສືບທອດຕາມຄວາມເໝາະສົມ ແລະ ຫາກຖືກປະເມີນຢູ່ໃນລະດັບດີຫຼາຍ ແລະ ດີ, 5 ປີລຽນຕິດ ແມ່ນໃຫ້ເລື່ອນຂັ້ນເງິນເດືອນກ່ອນກຳນົດ 1 ປີ. ພ້ອມນີ້, ທ່ານຍັງໄດ້ຮຽກຮ້ອງມາຍັງຜູ້ເຂົ້າຮ່ວມ ຈົ່ງເອົາໃຈໃສ່ໃນການປະເມີນ, ຕຳໜິຕິຊົມ, ກໍ່ສ້າງຊ່ວຍເຫຼືອເຊິ່ງກັນແລະກັນ ເພື່ອປັບປຸງດ້ານອ່ອນຂໍ້ຄົງຄ້າງ ແລະ ຊອກຫາວິທີແກ້ໄຂໃຫ້ດີຂຶ້ນກວ່າເກົ່າ. ຈາກນັ້ນ, ຍັງໄດ້ຜ່ານດຳລັດ 300/ລບ ວ່າດ້ວຍການປະເມີນຜົນການຈັດຕັ້ງປະຕິບັດວຽກງານຂອງພະນັກງານລັດຖະກອນ, ລະບຽບ ແລະ ຂັ້ນຕອນປະເມີນ ເພື່ອໃຫ້ດຳເນີນຢ່າງເປັນລະບົບ, ຖືກຕ້ອງ, ສອດຄ່ອງກັບແນວທາງນະໂຍບາຍຂອງພັກ, ກົດໝາຍຂອງລັດ, ຮັບປະກັນຄວາມເປັນເອກະພາບ, ໂປ່ງໃສ ແລະ ຖືກຕ້ອງຕາມສະພາບຄວາມເປັນຈິງ, ມີປະສິດທິພາບ ແລະ ປະສິດທິຜົນ, ເຊິ່ງການປະເມີນແມ່ນໃຫ້ຄະແນນຕາມເນື້ອໃນມາດຕະຖານການປະຕິບັດໜ້າທີ່ວຽກງານສາມເນື້ອໃນຄື ດ້ານຄຸນທາດການເມືອງ ແລະ ຄຸນສົມບັດສິນທຳປະຕິວັດ, ດ້ານຄວາມຮູ້ຄວາມສາມາດ ແລະ ປະສົບການ, ດ້ານຜົນສຳເລັດໃນການປະຕິບັດໜ້າທີ່ວຽກງານ. ຫຼັງຈາກນັ້ນ, ຜູ້ຖືກປະເມີນກໍໄດ້ຜັດປ່ຽນກັນຜ່ານໃບເກັບກ່ຽວຜົນງານ ແລະ ຕີລາຄາປະເພດຕົນເອງ, ພ້ອມທັງໃຫ້ໝູ່ຄະນະໄດ້ປະກອບຄຳຄິດເຫັນ, ຕຳໜິກໍ່ສ້າງຊ່ວຍເຫຼືອເຊິ່ງກັນແລະກັນຢ່າງກົງໄປກົງມາ, ພ້ອມທັງນຳໄປປັບປຸງແກ້ໄຂດ້ານອ່ອນຂໍ້ຄົງຄ້າງໃນການຈັດຕັ້ງປະຕິບັດວຽກງານໃນຕໍ່ໜ້າໃຫ້ດີຂຶ້ນກວ່າເກົ່າ. ຜ່ານການປະເມີນຜົນການຈັດຕັ້ງປະຕິບັດວຽກງານຂອງພະນັກງານລັດຖະກອນສານປະຊາຊົນແຂວງໄຊສົມບູນ ໃນຄັ້ງນີ້ແມ່ນຈັດຢູ່ໃນປະເພດດີຫຼາຍ.